ຄອບຄົວອາກະໄຊ ສະບາຍດີທ່ານຜູ້ຊົມ, ພົບພໍ້ກັບຂ້າພະເຈົ້າ ຄຳມູນ ອາກະໄຊ ຄົນເກົ່າຄົນເດີມ. ເພີ່ມເຕີມກະຊິພາທ່ານຜູ້ຊົມໄປຫາຈັນເພັງກ່ອນ ເບິ່ງບັນຍາກາດຕອນເຊົ້າໆ ທ່ານຜູ້ຊົມ, ເຊົ້າແທ້ເຊົ້າວ່າ ເຊົ້າອີ່ຫຼີອີ່ຫຼໍ. ພາທ່ານຜູ້ຊົມໄປເບິ່ງຈັນເພັງວ່າເຮັດອີ່ຫຍັງມື້ນີ້ ເອົາຜັກຫຍັງອອກແດ່ ມື້ນີ້ອອກຫຼາຍບໍ່ເນາະທ່ານຜູ້ຊົມ. ໄປລຸ້ນນຳກັນ. ດົນແລ້ວບໍ່ໄດ້ພາທ່ານຜູ້ຊົມມາຫາຈັນເພັງ. ນີ້ ຈັນເພັງຫຼົກຜັກບົ້ງທ່ານຜູ້ຊົມ. ໂຕນີ້ແມ່ນສວນນາງມອນຕອນລຸ່ມເດີທ່ານຜູ້ຊົມ. ເບິ່ງຄວາມງາມຂອງຜັກບົ້ງ ງາມແທ້ງາມວ່າ ກາຍຫົວເຂົ່າ ເກືອບພຽງຄໍຈັນເພັງ. ພິລຶກ. ຜັກຂົມ ຫຼົກຜັກຂົມແລ້ວລະ ຕອນນີ້ກຳລັງຫຼົກຜັກບົ້ງທ່ານຜູ້ຊົມ. ຜັກຂົມນະພໍແລ້ວຫວາຫັ້ນ. ນີ້ເອົາຜັກບົ້ງ. ອ້າວ ຄືເອົາໜ້ອຍແທ້ຫວາ? ເປັນຫຍັງຄືວ່າໄດ້ເອົາໜ້ອຍ? ເອົາ 10,000 ດຽວໜຶ່ງທ່ານຜູ້ຊົມເອີຍ. ກຳລັງນັບ ເພິ່ນເອົາອອກ 10,000 ດຽວທ່ານຜູ້ຊົມ ຜັກບົ້ງ. ແຕ່ວ່າຍາວແທ້ຍາວວ່າ ຜັກບົ້ງຍັງວ່າຍາວກະດອກກະເດຍ. ມື້ວານນີ້ເອົາອອກຈັກໝື່ນຊັ້ນ? ເດ້ ມື້ວານນີ້ເພິ່ນຍັງຫຼາຍ ມື້ນີ້ເພິ່ນໄດ້ເອົາອອກໜ້ອຍທ່ານຜູ້ຊົມ. ແຕ່ວ່າຜັກຍັງບໍ່ໃຫຍ່ບໍ່ທັນໄດ໋ນີ້ທ່ານຜູ້ຊົມ. ຄັນແມ່ນວ່າເອົາອອກໝົດນີ້ກໍບໍ່ທັນ ບໍ່ມີຜັກຫຼົກໄດ໋ນີ້. ມັນຍັງສ່ວນນັ້ນໜ້ອຍດຽວໜຶ່ງເນາະ ແລ້ວກໍຜັກຂົມຫັ້ນກໍໜ້ອຍດຽວ. ມັນໃຫຍ່ມາເລີຍເດ້ນີ້. ໂຕນີ້ຄືຜັກບົ້ງຫວຽດເດີທ່ານຜູ້ຊົມ ຖົງສີຂຽວເດີນີ້ເດີ. ຈັນເພັງຫຼົກຢູ່ນີ້ນະ. ດັ່ງທ່ານຜູ້ຊົມເຫັນຄລິບກ່ອນໆ ຂ້າພະເຈົ້າເບິ່ງນາງມອນກຳລັງກຽມຊິລົງຜັກບົ້ງຢູ່ຄລິບກ່ອນນະເນາະ. ໂຕນີ້ນີ້ແຫຼະ ແຕ່ວ່າຄັນປະດົນມັນພັດໃຫຍ່ເດ້ນ້ອງເພັງ ໃບມັນນະ. ຂາຍອອກກໍບໍ່ໄດ້ຂາຍ ເພາະວ່າມັນໃບໃຫຍ່. ເຂົາບໍ່ຊື້ນະ ເຂົາຢ້ານ. ເຂົາຂາຍເອງ ຂາຍແມ່ຄ້າເຂົາກໍບໍ່ເອົາ. ເບິ່ງໝູທ່ານຜູ້ຊົມ ເບິ່ງແມ ໝູປ່າເດີນີ້ເດີ ເພິ່ນຂາຍໂລລະແສນ. ນາງມອນ ມື້ນີ້ກໍຂາຍໂຕໜຶ່ງ ມື້ວານກໍຂາຍໂຕໜຶ່ງ. ຫວາ ໂຕນ້ອຍໆ ນ້ອຍໆ ແມ່ນບໍ່? ຮຸ່ນນີ້ແຫຼະ ຍັງແຕ່ຫ້າຫົກໂຕນີ້ແຫຼະ. ໂອ້ຍ ເໝັນເວີຍ ອາຫານມັນທ່ານຜູ້ຊົມ ມີກິ່ນເດີ. ທ່ານຜູ້ຊົມໄດ້ກິ່ນບໍ່? ຈັນເພັງຫຼົກຜັກຢູ່ນີ້ຊິເປັນວິນຜູ້ໃດນີ້ນະ. ເອົາຄັກໆ ເພາະວ່າເອົາອາຫານ ອັນເສດອາຫານຂາຍຢູ່ຕະຫຼາດ ອາຫານເຂົາຂາຍອອກບໍ່ໝົດ ມັນເນົ່າ ມັນຫຍັງ ພວກໝາກໝອກໝາກໄມ້ ພວກຜັກເນາະ ແລ້ວກະພວກນ້ຳຟອກນ້ຳເຟີ ເອົາມາໃສ່. ມັນແກ່ໄປໃຫ້ໃຜ? ເອົາມາເຮັດຄົວ ໝູອອກໄປສວນເພິ່ນ. ໄປດຸດນະເນາະ. ອ້າວ ໂຕບໍ່ມັດເຮີ້ຍ ຫຼານຊາຍຂ້ອຍແກ່ລຳໄມ້ໄຜ່ມາອ້ອມໝູ. ເອົ້າ ມັນບໍ່ມີອັນນັ້ນຫວາ ບໍ່ໄດ້ໃສ່ອັນນັ້ນຫວາ ຕາໜ່າງຫວາ? ບໍ່ ຕອນນັ້ນເປັນສວນສຸບັນນີເນາະ ມາລຸງລະຊື້ຕໍ່ຫັ້ນນາ ມັນເລີຍ ສຸບັນນີເພິ່ນມາເອົາໄມ້ຫັ້ນອອກ ໄປເຮັດຜັງຄົວຫັ້ນ. ມັນເລີຍຫຼຸດອອກ. ຊື້ຕໍ່ໂຕໃດ? ເດ້ ຂອງເຮົາແທ້ ຕອນນັ້ນກໍມີແຕ່ຄ່ານີ້ມາເນາະ ໄດ້ຊື້ຄ່ານີ້ໄປ ຊື້ລັອກກັນໂຕອັນນັ້ນ ສົມສາພຸ້ນ ຮອດພຸ້ນຫວາ? ໃສກົກສຳສາ? ພຸ້ນ ຕູບນ້ອຍໆພຸ້ນນະ. ກາຍໄປພຸ້ນ. ປາດໂທ້ ກົກສຳສາໂຕນັ້ນແຫຼະ. ໝ່ອງຄົນງອມໆພຸ້ນ. ປາດໂທ້ ບໍ່ແມ່ນທ່ານຜູ້ຊົມ ຜູ້ໃດດິນບັກກວ້າງໆ ບາດນີ້ເພິ່ນມາເທອັນນີ້ເນາະ ຄັນຊັ້ນແມ່ນຂະຫຍາຍໄປພຸ້ນເນາະ ເຮັດສວນຕໍ່ເນາະ. ໂອ້ຍ ວາງແຜນບໍ່ໄດ້ແລ້ວນາງມອນນີ້ ຄັນຊິໄປເຮັດສວນຢູ່ພຸ້ນພັດຂວ້າມລັອກອີກເດ້ບາດນີ້. ເພິ່ນຕັ້ງວ່າໃຫ້ໝູຖີ ທ່ຽວຫຼິ້ນເດ້. ຕັ້ງປະໄວ້. ໂອ້ຍ ຊິບໍ່ຢູ່ແລ້ວ ເປັນຫຍັງບໍ່ເອົາອັນນັ້ນມາເລີຍ ບໍ່ໃສ່ອັນຕາມະກອກມາເລີຍ ແປ້ງນະ. ເອົາມາຄ້າງໄວ້ນີ້ໝົດ ມັນກໍອັ່ງ. ອັນນີ້ລະບ່ອນກິນອາຫານໝູໃຫຍ່ລະ. ຕົວນັ້ນນະບ່ອນຫຼິ້ນ. ບ່ອນຫຼິ້ນ. ໂອ້ຍ ມັນກໍອອກກວນແທ້ ຂ້ຽວເຫັດແລ້ວ ໄດ້ຂ້ຽວເຫັດແລ້ວ. ກະ ເອົາລໍ້ມາໃສ່ພໍແລ້ວ. ກໍມີຜັກຂົມແດ່ ຜັກບົ້ງແດ່ເນາະທ່ານຜູ້ຊົມ. ແຕ່ກັບລັອກເທິງ ແຕ່ວ່າມື້ນີ້ເອົາໜ້ອຍ ມື້ນີ້ນະ ເອົາທ່ອນນີ້ແຫຼະ ເອົາອອກທ່ອນນີ້ທ່ານຜູ້ຊົມ. ຜັກອັນຫົມນີ້ ທ່ອນນັ້ນ ຜັກບົ້ງກໍເອົາອອກທ່ອນນີ້ ເພາະວ່າຂາຍເອງ ນັ່ງຂາຍຢູ່ຕະຫຼາດເດ້ທ່ານຜູ້ຊົມ ບໍ່ແມ່ນວ່າຂາຍໃຫ້ພໍ່ຄ້າແມ່ຄ້າຄົນກາງໃດ ເພິ່ນເອົາໄປຂາຍເອງ ນັ່ງຕະຫຼາດເອງ ຕະຫຼາດຢູ່ໂນນສະຫວ່າງ ແຖວໂນນສະຫວ່າງ ແຖວໂຮງໝໍ 150 ຕຽງພຸ້ນແຫຼະທ່ານຜູ້ຊົມ. ໄປ ກະທ່ຽວໄປທ່ຽວມາຢູ່ແຫຼະ. ຮະ? ເຮົາກໍນອນຢູ່ພຸ້ນປະຈຳ ເຮົາມາແຕ່ວັນສຸກ ວັນເສົາເທົ່ານັ້ນ ວັນທິດຕອນແລງກໍກັບ. ອັນນີ້ຕອນຊິເອົາໃສ່ລໍ້ໄດ້ບັດນີ້ທ່ານຜູ້ຊົມ ໃສ່ລໍ້ຍູ້ໄປອັນລ້າງ. ຊົມວິວໄປນຳທ່ານຜູ້ຊົມ ຊົມບັນຍາກາດຕອນເຊົ້າໆໄປນຳ. ມັນກະງາມແຕ່ທາງກາງທາງຂອບເປັນເຫຼືອງໆເນາະເພັງ. ມັນຕ້ອງເຮັດນານຕ້ານທາງຂອກເນາະ. ແມ່ນ ມັນດິນໜຽວແດ່ ເຮັດຍາກ. ເບິ່ງເພິ່ນເຮັດຢູ່ລຸ່ມ ມັນໄດ້ເຮັດບັກຍາກໆ ເຮັດງອມໆງອມໆຢູ່ຜູ້ດຽວຢູ່ຫັ້ນ. ໂຕຄືປະໃຫ້ມັນເຫຼືອງໝົດ. ຈະເອົາໄປຂາຍບໍ່? ເອົາໄປຂາຍ. ຫວາ? ເກັບໄປຂາຍແມ້ ເກັບໃຫ້ແປ້ງກໍເອົາໄປຂາຍ ພໍໄດ້ເງິນນຳມັນຢູ່ໃດ໋. ກຽມຍູ້ມາທ່ານຜູ້ຊົມ ຍູ້ມາລ້າງ. ມາແລ້ວ ມາແລ້ວ ກະຊິມາລ້າງຢູ່ນີ້ແຫຼະທ່ານຜູ້ຊົມ ຢູ່ອ່າງນີ້. ພຸ້ນ ຍູ້ມາ. ຍັງຊິຕັດຜັກແປ້ນຕື່ມອີກເດ້ທ່ານຜູ້ຊົມ. 2 ໂລກະບຸດດຽວເດ້ເພັງເນາະ. ແປັບດຽວກໍໄດ້ແຫຼະຜັກແປ້ນນະ. ເບິ່ງຄວາມງາມຂອງຜັກແປ້ນ ງາມແທ້ງາມວ່າທ່ານຜູ້ຊົມ ງາມອີ່ຫຼີຫຼໍ ງາມໂພດງາມໂພ. ຜັກບໍ່ເມືອກ ແຕ່ວ່າເອີ້ນຊື່ເມືອກ ຜັກທາງຫຼັງຈັນເພັງທ່ານຜູ້ຊົມເດ້ ໃບແຫຼມໆ ຄ້າຍຄືຜັກສະຫຼັດ ແຕ່ວ່າມັນເປັນໃບແຫຼມໆຍາວໆ. ເພິ່ນຊິຕັດນີ້ແຫຼະ 20,000 ຢູ່ 2 ໂລ ເວົ້າຜິດ 2 ໂລ. ເບິ່ງຄວາມມັນງາມນະ ປາດໂທ້. ຕັດຍາມແລງຊ່ວງໜຶ່ງຫັ້ນ ຫາໃບອັນນີ້ບໍ່ມີນະ ໃບຕາຍນີ້. ຊ່ວງນີ້ມັນຂີ້ຮ້າຍແລ້ວ ມັນເຖົ້າ. ຖົ່າແລ້ວຕິບໍ? ວ່າຊິຊອກບ່ອນປູກຢູ່. ງາມເດ້ ບໍ່ແມ່ນຂີ້ລ້າຍເນາະເພັງ. ງາມແທ້ງາມວ່າ. ອັນນີ້ 12,000. ໂອ້ ລາຄາດີເດ້ເນາະ 12,000 ພຸ້ນນະ. ຫາຢູ່ ຈັນເພັງຕັດອັນຜັກແປ້ນ. ລຸງບໍ່ໄດ້ເຮັດລະສວນນະ ແຕ່ຢູ່ຫຼັງບ້ານຫັ້ນເດ. ບໍ່ຢູ່ບ່ອນເຮັດວຽກນະ ບໍ່ ເບິ່ງມັນຕົກເກີດຂຶ້ນບ່ອນໃດກໍເບິ່ງງາມໆ. ໂລ 30 ພຸ້ນນະເພັງ. ວ່າ ໂອ້ ປ້າໂຕໄດ້ຫຼາຍເຕີບແລ້ວໃດ໋. ລຸງປູກປະມານ 200 ປາຍຕົ້ນນີ້ແຫຼະ. ໂອ້ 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 ຢູ່ຫຼັງບ້ານ. ຂາຍໃຫ້ແມ່ຄ້າໃຫຍ່ເອົາ ອີຕຸ້ຍ ອີຕຸ້ຍກັບບັກຍືນເອົາໄປຂາຍຕະຫຼາດລາວ. ໂອ້ ເບິ່ງກໍຄວາມມັນໃຫຍ່ທ່ານຜູ້ຊົມ ກໍລະກຳ ປູດໂທ້ນີ້ ໂພດໂພໂມ່ງແຕງ ກໍໃຫຍ່ແທ້ໃຫຍ່ວ່າ ພໍດີໄດ້ກຳມັດໜຶ່ງເນາະເພັງ. ໂອ້ ມັດກ່ອນ ຈັງຊິຊວນມາ ຈັງຊິຊະ ຢ່າມັນສະຊິ ລ້າງໄດ້ບັດນີ້ ຈັນເພັງລ້າງແລ້ວ. ທາງນີ້ຫວ່ານແກບຫາກະມາທ່ານຜູ້ຊົມ ແລ້ວລຽບຮ້ອຍ. ອັນນີ້ຂັ້ນຕອນເພິ່ນລ້າງຊິໃສ່ ເບິ່ງຜັກແປ້ນນະທ່ານຜູ້ຊົມ. ມັນນ້ຳອັ່ງເນາະ ໂຕບໍ່ເຮັດຮ່ອງເລິກໆ ເຮັດຮ່ອງເລິກໆແມ້ ມັນຈັ່ງຄວາມຊຸ່ມມັນບໍ່ນັ້ນເນາະເພັງ. ຮ່ອງເລິກໆ ມັນລະບາຍໄດ້ດີເດ້ ຄັນຮ່ອງເລິກນະ. ຜັກບົ້ງຫັ້ນນັ້ນຍາວແທ້ຍາວວ່າເດ້ຫັ້ນມອນ ຜັກບົ້ງນະບັກຍາວໆ. ອັນນີ້ຍັງບໍ່ຍາວ ອັນນີ້ນະ ຫັກລະແຂນໜຶ່ງ. ອັນນັ້ນລະແມັດໜຶ່ງ. ເພື່ອຮອດມື້ອື່ນມັນຊິບໍ່ນອນອາກລາກ ເພື່ອວ່າຫາພິງ ສົນນັ້ນນະ. ມັນບໍ່ຍາວກໍຢ່າມັນ ຊິໄດ້ຫຼົກໃຫ້ໝູບໍ່ຈັກຫັ້ນເບິ່ງ. ກະຊິປະມານນີ້ເນາະ. ຂອບໃຈທ່ານຜູ້ຊົມທີ່ຕິດຕາມຕັ້ງແຕ່ຕົ້ນຈົນຈົບ ຊ່ວຍເປັນກຳລັງໃຈແກ່ຄອບຄົວນາງມອນ ຈັນເພັງ ໃນການເຮັດການກະເສດ ແລະກະເປັນກຳລັງໃຈແກ່ຂ້າພະເຈົ້າໃນການເຮັດຄລິບ ໂດຍການກົດໄລ ກົດແຊ ກົດຕິດຕາມ ເປັນການສົ່ງເສີມຂ້າພະເຈົ້າໄປໃນຕົວ. ກະຊິຂໍລາທ່ານຜູ້ຊົມໄປພຽງເທົ່ານີ້. ພົບກັນຄລິບໜ້າ. ບາຍບາຍ.